ພິທີປະກາດສ້າງຕັ້ງຕາແສງສຸຂຸມາຢ່າງເປັນທາງການ ເພື່ອຍົກລະດັບການຄຸ້ມຄອງລັດ, ຄຸ້ມຄອງສັງຄົມ. ໃນຕອນບ່າຍວັນທີ 6 ມີນາ 2026 ນີ້ ຢູ່ທີ່ຕາແສງສຸຂຸມາ ເມືອງສຸຂຸມາ ແຂວງຈຳປາສັກ ໄດ້ຈັດພິທີປະກາດສ້າງຕັ້ງຕາແສງສຸຂຸມາຢ່າງເປັນທາງການ ເພື່ອແນໃສ່ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບປະສິດທິພາບການຄຸ້ມຄອງບໍລິຫານລັດໃຫ້ມີຄວາມເຂັ້ມແຂງ. ໃຫ້ກຽດເຂົ້າຮ່ວມຂອງທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສຸຂຸມາ, ມີຮອງເລຂາພັກເມືອງ, ບັນດາທ່ານໃນຄະນະປະຈຳພັກເມືອງ, ກຳມະການພັກເມືອງ ພ້ອມດ້ວຍການນຳຂອງແຂວງ ແລະ ເມືອງ, ແຂກທີ່ຖືກເຊີນເຂົ້າຮ່ວມ. ໃນພິທີ ທ່ານ ພອນພິລຸນ ນໍລະສິນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງສຸຂຸມາ ໄດ້ລາຍງານໃຫ້ຮູ້ວ່າ ການສ້າງຕັ້ງຕາແສງສຸຂຸມາຄັ້ງນີ້ ໄດ້ມີການກຳນົດກົງຈັກການຈັດຕັ້ງຢ່າງລະອຽດ ເພື່ອຮັບປະກັນການເຄື່ອນໄຫວວຽກງານ. ຕາແສງສຸຂຸມາມີ 14 ບ້ານ ຄື ໜຶ່ງ ບ້ານສຸຂຸມາ, ສອງ ບ້ານໂພນເຜິ້ງ, ສາມ ບ້ານບົກ, ສີ່ ບ້ານມ່ວງ, ຫ້າ ບ້ານລາດ, ຫົກ ບ້ານໂພນ, ເຈັດ ບ້ານຫ້ວຍໄຜ່, ແປດ ບ້ານທ່າດ່ານ, ເກົ້າ ບ້ານໂຄກໜອງບົວ, 10 ບ້ານກຸດຕະບຸນ, 11 ບ້ານທັບຈາມ, 12 ບ້ານດົງຍາງ, 13 ບ້ານໃໝ່ວັງໝາກແຊວ, 14 ບ້ານກົງກວຽນ. ສ້າງຕັ້ງຄະນະພັກຮາກຖານຕາແສງ ເຊິ່ງປະກອບມີເຈັດຄະນະພັກຮາກຖານ ແລະ 14 ໜ່ວຍພັກຂຶ້ນກັບ, ມີຄະນະພັກເກົ້າສະຫາຍ ປະກອບມີຫ້າໜ່ວຍງານວິຊາສະເພາະ, ບໍລິຫານປົກຄອງ, ເສດຖະກິດການເງິນ, ວັດທະນະທຳສັງຄົມ, ປກຊ-ປກສ ແລະ ອົງການຈັດຕັ້ງມະຫາຊົນ. ມີພະນັກງານທັງໝົດ 13 ທ່ານ, ຍິງເຈັດທ່ານ. ໃນພິທີໄດ້ມີການຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງບຸກຄະລາກອນຫຼັກແຫຼ່ງດັ່ງນີ້: ທ່ານ ສຸກມະນີ ຄຳຜົງ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງສຸຂຸມາ, ທ່ານ ເພັດສະໝອນ ຄຳກອງ ເປັນຮອງປະທານ, ທ່ານ ຄຳພູວົງ ເກດຮັກສາ ເປັນຮອງປະທານ. ນອກຈາກນີ້ຍັງໄດ້ແຕ່ງຕັ້ງຫົວໜ້າໜ່ວຍງານ ແລະ ພະນັກງານຊ່ວຍວຽກ ເພື່ອປະຈຳການໃນແຕ່ລະຂົງເຂດວຽກງານຢ່າງຄົບຖ້ວນ. ໃນຕອນທ້າຍ, ທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ກໍໄດ້ໃຫ້ກຽດກ່າວເປີດງານຢ່າງເປັນທາງການ ແລະ ໂອ້ລົມຊີ້ທິດເຍືອງທາງ, ໂດຍເນັ້ນໜັກໃຫ້ຄະນະບໍລິຫານງານຕາແສງຊຸດໃໝ່ ຍົກສູງຄວາມຮັບຜິດຊອບໃນການຮັບໃຊ້ປະຊາຊົນ, ສ້າງຄວາມສາມັກຄີພາຍໃນ ແລະ ຜັນຂະຫຍາຍແນວທາງນະໂຍບາຍຂອງພັກລັດ ໃຫ້ເຂົ້າເຖິງຮາກຖານຢ່າງທົ່ວເຖິງ. ຈາກນັ້ນກໍໄດ້ເປີດປ້າຍຫ້ອງການຢ່າງເປັນທາງການ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ການເປີດຕາແສງສຸຂຸມາອີກດ້ວຍ.